Hallelujah. Praise the Lord. ພະເຈົ້າ. ຈະເຂົ້າມາສັນລະເສີນກັບໃຈ. ຮາເລລູຍາ ຂອບຄຸນພະເຢຊູ. ພະເຢຊູຊົງກ່າວວ່າ, ຢ່າກັງວົນກ່ຽວກັບຊີວິດຂອງເຈົ້າ, ສິ່ງທີ່ເຈົ້າຈະກິນ ຫຼື ສິ່ງທີ່ເຈົ້າຈະນຸ່ງຫົ່ມ. ສຳລັບຊີວິດຂອງເຈົ້າແມ່ນຫຼາຍກວ່າອາຫານ, ຫຼາຍກວ່າເຄື່ອງນຸ່ງຫົ່ມ. ພວກເຂົາມາເພື່ອຊອກຫາສິ່ງທີ່ຢັ້ງຢືນ ເພື່ອປົດປ່ອຍຄວາມກັງວົນ ແລະ ຫາຍໃຈເລິກໆໃນຮົ່ມພະຄຸນ. ພະເຈົ້າຊົງຮູ້ສິ່ງທີ່ພວກເຮົາຕ້ອງການ ກ່ອນທີ່ພວກເຮົາຈະຂໍ. ສະນັ້ນ, ຂໍໃຫ້ພວກເຮົາສະແຫວງຫາອານາຈັກຂອງພະອົງກ່ອນ ແລະ ຊອກຫາທີ່ພັກຜ່ອນໃນການດູແລຂອງພະອົງ. ຂໍໃຫ້ພວກເຮົາຮ່ວມກັນເພື່ອຈົດຈຳສິ່ງທີ່ເປັນຄວາມຈິງ, ພວກເຮົາຢູ່ໃນອ້ອມກອດ, ພວກເຮົາຢູ່ໃນຄວາມຮັກ, ພວກເຮົາຢູ່ໃນບ້ານຂອງເຮົາ. ຂໍໃຫ້ເຮົານະມັດສະການພະເຈົ້າ ຜູ້ຊົງປະທານວັນນີ້ໃຫ້ພວກເຮົາ. ອາເມນ. ພະເຈົ້າອວຍພອນພີ່ນ້ອງທຸກຄົນ ໃຫ້ເຮົາມີຄວາມຊື່ນຊົມຍິນດີ. ຍິ້ມທາງນອກບໍ່ໄດ້ກໍຍິ້ມຢູ່ໃຈເດີ. ຂໍເຊີນພີ່ນ້ອງມາແກ່ການ. ໂອ້ ຂ້າໄດ້ພະບິດາເຈົ້າ ຜູ້ຊົງຊີວິດຂຶ້ນຟ້າສະຫວັນ ຢູ່ຊາວໂລກ ຊາວສິ່ງທັງປວງ. ພະອົງເປັນເຈົ້າທີ່ແສນດີ ຜູ້ຊົງມີຄວາມຮັກຄວາມເມດຕາ ມີຊີວິດ ມີລິດອຳນາດ ຕັ້ງແຕ່ເດັກ. ຂອບຄຸນສັນລະເສີນພະອົງ ນອບນ້ອມເຈົ້າ ທີ່ພະອົງຊົງນຳພາພວກຂ້າພະອົງທັງຫຼາຍເຂົ້າມານະມັດສະການພະອົງເຈົ້າໃນວັນນີ້. ຂໍເຊີນພະອົງຢູ່ໃນທ່າມກາງພວກຂ້າພະອົງ ແລະ ອວຍພອນພວກຂ້າພະອົງ ໃຫ້ມີສະຕິປັນຍາການຮັບໃຊ້ຂອງພະອົງ ແລະ ໃຫ້ພະອົງໄດ້ຮັບກຽດທຸກສິ່ງທຸກຢ່າງດ້ວຍ. ຂອບຄຸນທີ່ພະອົງຊົງປະທານເຂົ້າປານ້ຳໜາ ຊີວິດລົມຫາຍໃຈ ການເກີດມາດ້ວຍຄວາມປອດໄພ. ສິ່ງໃດທີ່ພວກຂ້າພະອົງໄດ້ກະທຳໄປ ຄຳວາຈາ ການໃນຄິດ ຫຼື ສິ່ງໃດກໍຕາມ ມັນຜົນຮ້າຍແກ່ພວກຂ້າພະອົງ ພວກຂ້າພະອົງຂໍຫຼີກພົ້ນຈາກການຊົ່ວຮ້າຍ. ພ້ອມນີ້ພວກຂ້າພະອົງຂໍອະທິຖານເພື່ອຍາດຕິພີ່ນ້ອງຜູ້ກຳລັງຈະເດີນທາງມາ ກໍຂໍໃຫ້ພີ່ນ້ອງເຫຼົ່ານັ້ນມາດ້ວຍຄວາມປອດໄພ. ສັນລະເສີນພະອົງ ຂອບຄຸນພະເຈົ້າ. ພ້ອມນີ້ພວກຂ້າພະອົງຂໍອະທິຖານເພື່ອຍາດຕິພີ່ນ້ອງຜູ້ເຈັບໄຂ້ໄດ້ປ່ວຍນອນຢູ່ຕາມບ້ານເຮືອນ ໂຮງໝໍທົ່ວໂລກນີ້ ຜູ້ທີ່ມີຮັບຄວາມລຳບາກສິ່ງໃດກໍຕາມທີ່ພະອົງຊົງຊາບຢູ່ແລ້ວ ກໍຂໍພະອົງຊົງຢຽບພະສຸລິດຂອງພະອົງແຕະຕ້ອງພີ່ນ້ອງນັ້ນ ຂໍໃຫ້ຫາຍເຈັບຈາກໄຂ້ເປັນໂລຄາ. ຕໍ່ໄປພວກຂ້າພະອົງຈະໄດ້ນະມັດສະການພະເຈົ້າ ຂໍພະອົງຊົງສະຖິດຢູ່ກັບອາຈານ ແລ້ວກໍເພື່ອເພິ່ນຈະໄດ້ມາແບ່ງພະຄຳໃຫ້ພວກຂ້າພະອົງໃນວັນນີ້ ແລະ ຂໍໃຫ້ທຸກຄົນມີຄວາມຊື່ນຊົມຍິນດີຢູ່ກັບພະອົງ ພະຜູ້ເປັນເຈົ້າທຸກໆຄົນ. ສັນລະເສີນຂອບພະຄຸນ ດ້ວຍວ່າ ລາຊະຈັກ ລິດອຳນາດ ພະລັດສະໝີ ຄວາມເປັນຂອງພະອົງ ສືບໆໄປເປັນນິດ. ພວກຂ້າພະອົງທັງຫຼາຍອະທິຖານໂດຍຜ່ານພະນາມພະເຢຊູຄຣິດເຈົ້າ. ອາເມນ. ອງທີ່ຮັກໃນອົງພະເຢຊູພະເຈົ້າທຸກທ່ານເນາະ. ຂອບຄຸນພະເຈົ້າທີ່ພະເຈົ້າໄດ້ໃຫ້ມາເຫັນໜ້າກັນອີກເນາະມື້ນີ້. ມື້ນີ້ເປັນວັນດີ ວັນທີ່ຂ້ອຍດີໃຈສຸດໆເນາະ ແລ້ວກໍບໍ່ມີແຕ່ວັນທີ່ ທຸກວັນກໍດີໃຈ ຍ້ອນວ່າພະເຈົ້າຍັງໃຫ້ມີຊີວິດຢູ່ເນາະ. ແລ້ວກໍພວກເຮົາຈະໄດ້ອະທິຖານຮ່ວມກັນ ເຮົາຈະໄດ້ຄິດເຫັນພະເຢຊູເນາະ ແລ້ວເຮົາກໍຈະໄດ້ອະທິຖານເພື່ອພີ່ນ້ອງທີ່ຍັງບໍ່ໄດ້ມີໂອກາດເວລາມາຮ່ວມນຳພວກເຮົາ. ພະເຈົ້າຈະສົ່ງເພິ່ນມາໃນເວລາທີ່ພະເຈົ້າເຫັນວ່າດີທີ່ສຸດເນາະ. ຂອບຄຸນທີ່ວ່າພໍ່ແມ່ພີ່ນ້ອງເອົາໃຈໃສ່ມາເພື່ອນະມັດສະການໃຫ້ພະເຈົ້າໄດ້ຮັບກຽດໃນວັນນີ້ເນາະ. ຂໍເຊີນພໍ່ແມ່ພີ່ນ້ອງທຸກທ່ານຮ່ວມໃຈກັນອະທິຖານ. ຂອບຄຸນພະເຢຊູທີ່ພະອົງເຈົ້າໄດ້ນຳພາພວກຂ້ານ້ອຍ ໃຫ້ພວກຂ້ານ້ອຍໄດ້ມາພໍ້ກັນຢູ່ທີ່ນີ້. ຂອບຄຸນທີ່ພະອົງເຈົ້າໄດ້ໃຫ້ພວກຂ້ານ້ອຍມີສະຕິປັນຍາ ມີກຳລັງ ມີເຫື່ອແຮງ ໄດ້ໄປທຳງານໃນຫຼາຍໆບ່ອນໃນວັນທຳມະດາ. ວັນທິດພະອົງເຈົ້າກໍນຳພາພວກຂ້ານ້ອຍມາ ເພື່ອພວກຂ້ານ້ອຍຈະໄດ້ມາຟັງເລື່ອງພະເຢຊູ ມາເຮັດໃຫ້ພະເຢຊູໄດ້ຮັບກຽດ ມາຮ້ອງເພງສັນລະເສີນພະເຈົ້າ ແລ້ວກໍມາເພື່ອຈະໄດ້ຮຽນຮູ້ເພີ່ມເລື່ອງຂອງພະເຢຊູ ເພາະວ່າພະເຢຊູຍິ່ງໃຫຍ່, ພະເຢຊູຮູ້ຈັກມະນຸດທຸກຄົນໃນທົ່ວໂລກ ໃນເວລາອັນດຽວກັນ ທຸກມື້ທຸກວັນ ຕະຫຼອດ 24 ຊົ່ວໂມງ. ພະເຈົ້າບໍ່ໄດ້ນອນຄືມະນຸດພວກຂ້ານ້ອຍ ແລະ ພວກຂ້ານ້ອຍກໍສັນລະເສີນຍົກຍ້ອງພະອົງເຈົ້າ ທີ່ພະອົງເຈົ້າຍັງໃຫ້ພວກຂ້ານ້ອຍມີຊີວິດ ແລະ ລົມຫາຍໃຈທຸກວັນເວລາ ເພາະວ່າລົມຫາຍໃຈທຸກໆວິນາທີກໍມາຈາກພະເຢຊູ. ຖ້າບໍ່ມີພະເຢຊູ ພວກຂ້ານ້ອຍກໍບໍ່ມີລົມຫາຍໃຈ. ແລະ ພວກຂ້ານ້ອຍຍັງຄິດເຖິງພໍ່ແມ່ພີ່ນ້ອງຫຼາຍຄົນທີ່ມີຄວາມໂສກເສົ້າ ຍ້ອນວ່າເຂົາເຈົ້າມີຄົນເສຍໃນຄອບຄົວເຂົາເຈົ້າ. ລາງຄົນກໍເຈັບໄຂ້ໄດ້ປ່ວຍ, ລາງຄົນກໍປະສົບສິ່ງບໍ່ດີໃນຊີວິດ. ພວກຂ້ານ້ອຍຂໍອະທິຖານ, ຂໍເພິ່ງພະເຢຊູ, ຂໍອ້ອນວອນໃຫ້ພະວິນຍານບໍລິສຸດຂອງອົງພະເຢຊູຄຣິດເຈົ້າ ໄດ້ຊູກຳລັງພໍ່ແມ່ພີ່ນ້ອງທຸກຄົນທີ່ມີຄວາມທໍ້ໃຈ, ພໍ່ແມ່ພີ່ນ້ອງຫຼາຍຄົນທີ່ເຂົາເຈົ້າມີຄວາມເສົ້າໃຈ, ກໍຂໍພະອົງເຈົ້າປະລອບປະໂລມຈິດໃຈ ໃຫ້ໄດ້ມີກຳລັງມາຈາກພະເຢຊູ ເພື່ອພວກຂ້ານ້ອຍຈະໄດ້ສູ້ຊີວິດຕໍ່ໄປ. ເພາະວ່າຄວາມຫວັງຂອງພວກຂ້ານ້ອຍທຸກຄົນກໍຈະໄດ້ໄປສະຫວັນຊັ້ນຟ້າ ຢູ່ນຳອົງພະເຢຊູຄຣິດເຈົ້າຕະຫຼອດການ. ແລະ ພວກຂ້ານ້ອຍມະນຸດທຸກຄົນຕ້ອງການພະເຈົ້າທຸກໆວິນາທີ ແລະ ພວກຂ້ານ້ອຍມະນຸດທຸກຄົນກໍຕ້ອງການເຊິ່ງກັນແລະກັນໃນຫຼາຍສິ່ງຫຼາຍຢ່າງທີ່ພວກຂ້ານ້ອຍບໍ່ຮູ້ລ່ວງໜ້ານັ້ນ, ແຕ່ພະອົງເຈົ້າຮູ້ໝົດ. ແລະ ພວກຂ້ານ້ອຍກໍອະທິຖານເພື່ອປະທານາທິບໍດີຂອງປະເທດອາເມລິກາ ແລະ ຜູ້ນຳທຸກທ່ານຢູ່ສະພາ, ທ່ານຕຳຫຼວດ, ທະຫານ ແລະ ກໍຜູ້ນຳທຸກຄົນໃນເມືອງພວກຂ້ານ້ອຍ ແລະ ໃນເມືອງອື່ນໆຢູ່ປະເທດອາເມລິກາ. ກໍຂໍພະອົງເຈົ້າໄດ້ຊູກຳລັງເພິ່ນ ໃຫ້ເພິ່ນຢູ່ດີມີແຮງ, ໃຫ້ເພິ່ນມີສະຕິປັນຍາເພີ່ມຂຶ້ນ ເພື່ອເພິ່ນຈະໄດ້ແລ່ນວຽກໃຫ້ເປັນໄປດ້ວຍດີ ໃຫ້ຖືກຕ້ອງຕາມນ້ຳພະໄທຂອງພະອົງເຈົ້າ. ເພາະວ່າພວກຂ້ານ້ອຍທຸກຄົນຢາກທຳທຸກສິ່ງຢ່າງໃຫ້ຖືກຕ້ອງຕາມນ້ຳພະໄທຂອງພະອົງເຈົ້າ, ແຕ່ບາງເທື່ອພວກຂ້ານ້ອຍຫຼົງທາງ ຍ້ອນວ່າຝ່າຍເນື້ອໜັງໃນໂລກນີ້ເນາະ, ພວກຂ້ານ້ອຍເປັນມະນຸດ ແລະ ຝ່າຍເນື້ອໜັງບາງເທື່ອມັນຢາກສູ້ພວກຂ້ານ້ອຍ. ແຕ່ວ່າພວກຂ້ານ້ອຍກໍເພິ່ງພະເຢຊູ, ເພິ່ງພະວິນຍານບໍລິສຸດຂອງອົງພະເຢຊູຄຣິດເຈົ້າ ແລະ ພວກຂ້ານ້ອຍຂອບຄຸນພະເຢຊູທີ່ຟັງຄຳອ້ອນວອນອະທິຖານພວກຂ້ານ້ອຍ ແລະ ຂອບຄຸນພະເຢຊູທີ່ຕອບຄຳອ້ອນວອນອະທິຖານພວກຂ້ານ້ອຍ ໃນເວລາທີ່ພະອົງເຈົ້າເຫັນວ່າດີທີ່ສຸດນັ້ນ. ແລະ ພວກຂ້ານ້ອຍຕໍ່ໄປກໍຈະໄດ້ອະທິຖານຕາມພະເຈົ້າໄດ້ສອນໃຫ້ພວກຂ້ານ້ອຍ ໃນພະທຳຄຳພີໄດ້ກ່າວວ່າ ຂ້າແດ່ພະບິດາຂອງຂ້າພະອົງທັງຫຼາຍ ຜູ້ຊົງສະຖິດໃນສະຫວັນ, ຂໍໃຫ້ພະນາມຂອງພະອົງເປັນທີ່ເຄົາລົບບູຊາ. ຂໍໃຫ້ລາຊະອານາຈັກຂອງພະອົງມາຕັ້ງຢູ່. ຂໍໃຫ້ເປັນໄປຕາມນ້ຳພະໄທຂອງພະອົງ ໃນສະຫວັນເປັນຢ່າງໃດ ກໍຂໍໃຫ້ເປັນຢ່າງນັ້ນທີ່ແຜ່ນດິນໂລກ. ຂໍຊົງໂຜດປະທານອາຫານປະຈຳວັນໃຫ້ແກ່ຂ້າພະອົງທັງຫຼາຍໃນກາລະວັນນີ້. ຂໍຊົງໂຜດຍົກໂທດໃຫ້ແກ່ຂ້າພະອົງ ເໝືອນຂ້າພະອົງໄດ້ຍົກໂທດໃຫ້ແກ່ຜູ້ທີ່ຜິດຕໍ່ຂ້າພະອົງນັ້ນ. ແລະ ຂໍຢ່າພາຂ້າພະອົງເຂົ້າໄປໃນການທົດລອງ, ແຕ່ຂໍຊົງໂຜດໃຫ້ພົ້ນຈາກການຊົ່ວຮ້າຍ. ເຫດວ່າລາຊະອານາຈັກ, ລິດອຳນາດ ແລະ ພະລັດສະໝີ ກໍເປັນຂອງພະອົງສືບໆໄປເປັນນິດ. ອາເມນ. ຕໍ່ໄປຖວາຍຊັບ. ຂໍເຊີນພີ່ນ້ອງຮ່ວມໃຈຖວາຍຊັບ. ຂອບພະຄຸນພະອົງ ທີ່ພະອົງໃຫ້ພວກເຮົາມີຊີວິດຢູ່. ພວກເຮົາຂໍຄວາມຮັກເຊິ່ງກັນແລະກັນມາຈາກພະອົງ. ຂໍຄວາມບໍລິສຸດໃຈທຸກຢ່າງ, ຂໍຊີວິດ, ຂໍການວາຈາ ແລ້ວກໍຂໍແນວຄິດ ໃຫ້ຮັກແພງກັນເຊິ່ງກັນແລະກັນຕະຫຼອດໄປ. ເງິນທອງທີ່ພວກຂ້ານ້ອຍຫາມາໄດ້ນັ້ນ ກໍລ້ວນມາຈາກພະຜູ້ເປັນເຈົ້າໃຫ້ຫົວຄິດປັນຍາ ແລ້ວກໍຈະຖວາຍຄືນໄປໃຊ້ໃນວຽກງານຕ່າງໆ. ຂອບພະຄຸນພະອົງ ຜູ້ທີ່ມີຖວາຍ ຫຼືບໍ່ມີຖວາຍ ກໍຂໍໃຫ້ພະເຈົ້າຕອບເທພະພອນໃຫ້ທຸກໆຄົນດ້ວຍເຖີດ. ວາມຖ່ອມໃຈມາຈາກພະອົງໃຫ້ແກ່ພວກຂ້ານ້ອຍທຸກຄົນດ້ວຍ ເພື່ອພວກຂ້ານ້ອຍຈະເດີນທາງໄປໃຫ້ຖືກຕ້ອງຕາມນ້ຳພະໄທຂອງພະອົງ ເພື່ອຈະບໍ່ມີແກະຕົວໃດຕົວໜຶ່ງສູນຫາຍ. ຂອບພະຄຸນພະອົງ. ຂໍ້ນີ້ພວກຂ້ານ້ອຍອ້ອນວອນອະທິຖານດ້ວຍຄວາມຫວັງ ແລະ ຄວາມເຊື່ອ ໃນພະລາຊະນາມພະບິດາ, ພະບຸດ ແລະ ພະວິນຍານບໍລິສຸດ ຄືພະເຢຊູຄຣິດເຈົ້າ. ອາແມແມນ. ພະເຈົ້າ ພະອົງຜູ້ເຕັມດ້ວຍຄວາມຮັກ, ພວກຂ້ານ້ອຍບໍ່ໄດ້ຖືກກຳນົດໂດຍຄວາມຂາດແຄນ, ແຕ່ໂດຍການດູແລຂອງພະອົງທີ່ບໍ່ເຄີຍແຫ້ງແລ້ງ, ໂດຍຮັບເອົາຂອງຖວາຍເຫຼົ່ານີ້ ແລະ ຊົງອວຍພະພອນ, ເພາະຂອງຖວາຍເຫຼົ່ານີ້ມາຈາກຄວາມໄວ້ວາງໃຈ ແລະ ສິດເສລີພາບທີ່ພະອົງໄດ້ປະທານໃຫ້ພວກຂ້ານ້ອຍ. ພວກຂ້ານ້ອຍຖວາຍເຄື່ອງບູຊາ ໂດຍຮູ້ວ່າພະອົງຈະຊົງ ຮັບຂອງຖວາຍເຫຼົ່ານີ້ ໃຫ້ກາຍເປັນອານາຈັກຂອງພະອົງ, ການໄດ້ເຫັນຄວາມດີຂອງພະອົງ ແລະ ກ້າວໄປສູ່ສັນຕິສຸກຂອງພະອົງ. ອາແມນ. ເນາະ. ໃນມື້ນີ້ ຂ້ານ້ອຍບອກໃຫ້ຕູ້ໆເລືອກເອົາເພງເນາະ ເລືອກເອົາເພງຄວາມຮັກ ແລ້ວກໍຂ້ານ້ອຍຊອກບູເລຕິນຢູ່ໃນ ເຂົາເຈົ້າບໍ່ໄດ້ເອົາໃສ່ໃນ ເຂົາເຈົ້າບໍ່ໄດ້ເອົາໃສ່ໃນຢູທູບເນາະ ເຂົາເຈົ້າບໍ່ໄດ້ເອົາໃສ່ອອນລາຍໃນຢູທູບ ອອນລາຍຂອງເວັບໄຊຂອງເຊີດເຮົາເນາະ. ພໍດີຕູ້ໆເລືອກເອົາຄວາມຮັກ ຂ້ານ້ອຍກໍເລີຍເອົາຄວາມຮັກເນາະ ຄວາມຮັກມາແບ່ງປັນກັບພໍ່ແມ່ພີ່ນ້ອງ. ມີແຕ່ຂໍ້ດຽວເນາະ ໂຍຮັນບົດທີ 3 ຂໍ້ທີ 16 John 3:16 ເນາະ. ຜູ້ໃດກໍຊິຈື່ໄດ້ປາກເນາະບົດນີ້. ເພາະສະນັ້ນ ຂ້ານ້ອຍຈະເອົາມາແຊກັບພໍ່ແມ່ພີ່ນ້ອງເນາະ. ຂ້ານ້ອຍຈະອ່ານເນາະ ໃນໂຍຮັນບົດທີ 3 ຂໍ້ທີ 16 ເພິ່ນກ່າວວ່າ ເພາະວ່າພະເຈົ້າຊົງຮັກໂລກຫຼາຍທີ່ສຸດ ຈົນໄດ້ປະທານພະບຸດອົງດຽວຂອງພະອົງ ເພື່ອທຸກຄົນທີ່ວາງໃຈເຊື່ອໃນພະບຸດນັ້ນຈະບໍ່ຈິບຫາຍ ແຕ່ມີຊີວິດອັນຕະຫຼອດໄປເປັນນິດ. ນີ້ຄືພະທຳຂອງພະເຈົ້າເນາະ. ຂໍຮ່ວມໃຈກັນອະທິຖານເນາະ. ສາທຸການແດ່ພະລາຊະບິດາເຈົ້າ, ຂອບພະຄຸນພະອົງສຳລັບຊີວິດ ແລະ ລົມຫາຍໃຈທີ່ພະອົງໄດ້ໃຫ້ພວກຂ້ານ້ອຍໄດ້ມີຊີວິດຢູ່ຕື່ມອີກມື້ໜຶ່ງ. ຂອບພະຄຸນສຳລັບສະຖານທີ່ເວລາທີ່ພະອົງໄດ້ປະທານໃຫ້ພວກຂ້ານ້ອຍໄດ້ມາເຂົ້າເຝົ້າພະອົງໃນວັນນີ້. ຂໍໃຫ້ທຸກສິ່ງຢ່າງທີ່ພວກຂ້ານ້ອຍກະທຳໃນວັນນີ້ເປັນທີ່ຖວາຍກຽດເທີດທູນແດ່ພະອົງພຽງພະອົງດຽວ ແລະ ຂໍໃຫ້ທຸກສິ່ງທຸກຢ່າງຈົ່ງເປັນໄປດ້ວຍການຊົງນຳຂອງພະອົງດ້ວຍເທີ້ນ. ຕໍ່ໄປນີ້ພວກຂ້ານ້ອຍຈະໄດ້ສຶກສາພະວະຈະນະຂອງພະອົງ. ຂໍພະອົງຊົງເຈີມສະຕິປັນຍາແກ່ຂ້ານ້ອຍຜູ້ທີ່ຈະມາກ່າວ, ກໍຂໍໃຫ້ໄດ້ມີສະຕິປັນຍາມາຈາກພະອົງ. ທຸກສິ່ງທຸກຢ່າງທີ່ຂ້ານ້ອຍຈະກ່າວອອກມານັ້ນ, ກໍຂໍໃຫ້ອອກມາຈາກພະໂອດຂອງພະອົງ. ແລະ ຂໍຊົງເຈີມສະຕິປັນຍາແກ່ທຸກໆທ່ານທີ່ສະດັບຮັບຟັງ, ກໍຂໍໃຫ້ເຂົາເຈົ້າໄດ້ມີສະຕິປັນຍາມາຈາກພະອົງ, ໃຫ້ເຂົາເຈົ້າໄດ້ເຂົ້າໃຈໃນພະວະຈະນະຂອງພະອົງ ແລະ ນຳໃຊ້ໃນຊີວິດຂອງເຂົາເຈົ້າໃຫ້ເປັນໄປຕາມນ້ຳພະໄທຂອງພະອົງເທີ້ນ. ພວກຂ້ານ້ອຍຮັກພະອົງ ແລະ ອະທິຖານມອບທຸກສິ່ງນີ້ໄວ້ກັບພະອົງ ໃນພະນາມຂອງອົງພະມະຫາເຢຊູຄຣິດເຈົ້າ. ເອເມນ. ເອເມນ. ພໍ່ແມ່ພີ່ນ້ອງທີ່ຮັກໃນອົງພະເຢຊູຄຣິດເຈົ້າເນາະ, ສັ້ນໆ ໃນໂຍຮັນບົດທີ 3 ຂໍ້ທີ 16 ເນາະ, ເຮົາຊິມາແຍກອອກເນາະ. ທຳອິດເພິ່ນວ່າ ເພາະວ່າພະເຈົ້າຊົງຮັກໂລກຫຼາຍທີ່ສຸດ, ພໍ່ແມ່ພີ່ນ້ອງ, ບໍ່ໄດ້ຮັກທຳມະດາເນາະ, ຮັກຫຼາຍທີ່ສຸດອີກ. ໂລກຄືແມ່ນຫຍັງ ພໍ່ແມ່ພີ່ນ້ອງ? ໂລກບໍ່ແມ່ນ ຖືກຕ້ອງເນາະ, ໂລກແມ່ນມະນຸດ. ໂລກບໍ່ໄດ້ແມ່ນໜ່ວຍໂລກໂຕນີ້ພະເຈົ້າຮັກ. ທີ່ພະເຈົ້າຮັກຫັ້ນບໍ່ແມ່ນໜ່ວຍໂລກ, ບໍ່ແມ່ນສິ່ງຂອງຢູ່ໃນໂລກນີ້, ບໍ່ແມ່ນເງິນຄຳຢູ່ໃນໂລກນີ້, ແຕ່ວ່າມະນຸດຂອງເຮົາເນາະ. ພະເຈົ້າຊົງຮັກມະນຸດຂອງເຮົາ, ມະນຸດເຮົາທຸກໆຄົນ ພໍ່ແມ່ພີ່ນ້ອງ. ຈົນໄດ້ປະທານພະບຸດອົງດຽວຂອງພະອົງ. ເພິ່ນໄດ້ປະທານພະເຢຊູຄຣິດທີ່ໄດ້ລົງມາໃນໂລກນີ້, ໄດ້ມາບັງເກີດເປັນມະນຸດ. ພະອົງໄດ້ມາບັງເກີດເປັນມະນຸດ ແລະ ໄດ້ສິ້ນພະຊົນບົນໄມ້ກາງແຂນ ເພື່ອໄຖ່ບາບຂອງພວກເຮົາທຸກໆຄົນ. ໃນເມື່ອທີ່ວ່າພະອົງໄດ້ມາສິ້ນພະຊົນບົນໄມ້ກາງແຂນເພື່ອຄວາມຜິດບາບຂອງເຮົາທຸກໆຄົນ, ແລ້ວພໍ່ແມ່ພີ່ນ້ອງຄິດວ່າທຸກໆຄົນຊິລອດບໍ່? ຕ້ອງໄດ້ອ່ານຕໍ່ໄປເນາະ. ຈົນໄດ້ປະທານພະບຸດອົງດຽວຂອງພະອົງ ເພື່ອທຸກຄົນທີ່ວາງໃຈເຊື່ອໃນພະບຸດນັ້ນຈະບໍ່ຈິບຫາຍ. ເພື່ອສຳລັບແຕ່ຄົນທີ່ເຊື່ອໃນພະເຢຊູເນາະ, ທີ່ຮັບເອົາອົງພະເຢຊູຄຣິດເຈົ້າມາເປັນພະຜູ້ໂຜດໃຫ້ຄົນເນາະ, ເຊື່ອ ແລະ ຟັງຄວາມພະອົງ. ທຸກຄົນທີ່ວາງໃຈເຊື່ອໃນພະບຸດນັ້ນຈະບໍ່ຈິບຫາຍ, ແຕ່ຈະມີຊີວິດອັນຕະຫຼອດໄປເປັນນິດ. ຖ້າເຮົາເຊື່ອໃນອົງພະເຢຊູຄຣິດ, ຮັບເອົາພະເຢຊູຄຣິດ ແລະ ເຮົາຈະມີຊີວິດອັນຕະຫຼອດໄປເປັນນິດ. ຊີວິດອັນຕະຫຼອດໄປເປັນນິດ ບໍ່ແມ່ນວ່າເຮົາຈະບໍ່ຕາຍຈັກເທື່ອເນາະ ພໍ່ແມ່ພີ່ນ້ອງ. ໃນໂລກນີ້ທຸກໆຄົນຕ້ອງໄດ້ຕາຍເນາະ ພໍ່ແມ່ພີ່ນ້ອງ, ເພາະວ່າ ທຸກຢ່າງໃນໂລກນີ້ພະເຈົ້າສ້າງຂຶ້ນມາ. ພໍ່ແມ່ພີ່ນ້ອງກໍຮູ້ຈັກທຸກຢ່າງເນາະ ທີ່ວ່າບໍ່ແມ່ນຫຍັງກະຢ່າ ຕ້ອງຕາຍກ່ອນຈຶ່ງເກີດໃໝ່. ພໍ່ແມ່ພີ່ນ້ອງຮູ້ບໍ່? ພໍ່ແມ່ພີ່ນ້ອງຄົນລາວເຮົາເປັນຄົນມັກເຮັດສວນເຮັດໄຮ່ເນາະ. ພໍ່ແມ່ພີ່ນ້ອງວ່າ ຜົນລະໄມ້ທີ່ເຮົາປູກຫັ້ນ ມັນຊິເກີດຜົນຫັ້ນ ມັນຕ້ອງຕາຍກ່ອນແມ່ນບໍ່? ເຮົາຕ້ອງໄດ້ເອົາໄປແຊ່ນ້ຳ ເອົາໄປລົງດິນ ມັນຕາຍແລ້ວເກີດມາໂຕໃໝ່ ເກີດມາອັນໃໝ່ ແລ້ວມັນຈັ່ງເປັນຜົນເນາະ. ເພາະສະນັ້ນຊີວິດຂອງເຮົາຄືກັນ ເຮົາຕ້ອງໄດ້ຕາຍ ເພາະວ່າເຮົາເປັນມະນຸດ. ຮ່າງກາຍຂອງພວກເຮົານີ້ແມ່ນ ບໍ່ແມ່ນຮ່າງກາຍອັນຕະຫຼອດໄປເປັນນິດ ບໍ່ແມ່ນຮ່າງກາຍທີ່ວ່າຢູ່ໄປຕະຫຼອດເນາະ ຢູ່ຊົ່ວຄາວລ້າໆ ເພາະວ່າເຮົາມາຢູ່ໃນໂລກນີ້ແມ່ນຢູ່ຊົ່ວຄາວລ້າໆເນາະ. ເພາະສະນັ້ນແລ້ວເຮົາຈຳເປັນຕ້ອງຕາຍ ແຕ່ວ່າມີຊີວິດອັນຕະຫຼອດໄປເປັນນິດ ນັ້ນກໍຄືວ່າຊີວິດຝ່າຍຈິດວິນຍານ ພີ່ນ້ອງ. ຂ້ານ້ອຍເຄີຍໄດ້ຍິນເນາະ ຕອນເມື່ອເປັນເດັກນ້ອຍແຕ່ກີ້ ຢູ່ປະເທດລາວເນາະ ທີ່ເຂົາເຈົ້າບໍ່ຮູ້ຈັກອົງພະຜູ້ເປັນເຈົ້າ ບໍ່ຮູ້ຈັກທີ່ວ່າພະເຈົ້າອັນແທ້ຈິງເນາະ ພະເຈົ້າອັນທ່ຽງແທ້. ເຂົາເຈົ້າມີແຕ່ນັບຖືສາສະໜາອື່ນ ແລ້ວກະນັບຖືຜີເບາະ ແມ່ນຫຍັງໄປເນາະ. ຂ້ານ້ອຍເຄີຍໄດ້ຍິນເຂົາເຈົ້າເວົ້າວ່າ ມະນຸດເຮົາຕາຍໄປແລ້ວກໍແລ້ວ ລາງຄົນເຂົາເຈົ້າວ່າ ຂ້ອຍຕາຍໄປແລ້ວກໍແລ້ວ ຂ້ອຍບໍ່ສົນດອກ ແມ່ນຫຍັງຊິເກີດຂຶ້ນ ຕາຍໄປແລ້ວກໍໝົດໄປແລ້ວລະ. ບໍ່ແມ່ນເນາະ ພໍ່ແມ່ພີ່ນ້ອງ ຕາຍໄປແລ້ວບໍ່ແລ້ວ ຍັງມີຈິດວິນຍານເຮົາບໍ່ໄດ້ຕາຍ ມີແຕ່ຮ່າງກາຍ ຮ່າງກາຍຂອງພວກເຮົາຕາຍກັບ ແມ່ນຫຍັງກໍເຂົາເຈົ້າເອີ້ນ ໂຊເນາະ ຂວັນເຮົາ ໂຊຫັ້ນມັນຕາຍໄດ້ ແຕ່ວ່າ spirit ມັນບໍ່ຕາຍເນາະ. Spirit ຫັ້ນຈະຢູ່ໄປເນາະ ແບບວ່າ Holy Spirit ແມ່ນບໍ່ ພະວິນຍານບໍລິສຸດ. Spirit ຂອງເຮົາບໍ່ຕາຍເປັນ ມີແຕ່ໂຊຫັ້ນຕາຍເປັນເນາະ. ຈິດເຮົາລ້າໆຕາຍ ຕາຍແລ້ວເຮົາກໍບໍ່ຮູ້ຈັກຫຍັງຈັກ ອັນແບບວ່າສະໝອງເຮົາ ແຕ່ວ່າ spirit ເຮົາຫັ້ນບໍ່ຕາຍເນາະ ຈິດວິນຍານເຮົາຫັ້ນບໍ່ຕາຍເປັນ. ມີແຕ່ວ່າຖ້າເຮົາບໍ່ຮັບເອົາພະເຢຊູ ເຮົາກໍຈະໄປຢູ່ນະລົກຕະຫຼອດໄປເປັນນິດ ທຸກທໍລະມານເນາະ. ພໍ່ແມ່ພີ່ນ້ອງກໍຮູ້ຈັກອັນທີ່ວ່າເພິ່ນໄດ້ຂຽນໄວ້ເນາະ ມັນຮ້ອນ ມັນມີໄຟເຜົາໄໝ້. ແຕ່ສາສະໜາອື່ນເພິ່ນກໍສອນໄວ້ເນາະ ສາສະໜາພຸດເພິ່ນກໍເຮັດໄວ້ ພໍ່ແມ່ພີ່ນ້ອງ ເພິ່ນຊິຂຽນໄວ້ຕາມຝາຢູ່ໃນວັດເນາະ ເພິ່ນຂຽນໄວ້ ມີໄຟຕົ້ມນ້ຳຮ້ອນລວກ ມີຫຍັງ ເຂົາເຈົ້າກໍຮູ້ຈັກເນາະ. ເຮົາຈະໄປຢູ່ບ່ອນທີ່ວ່າມັນທຸກຍາກທໍລະມານຕະຫຼອດໄປເປັນນິດ ຫຼືວ່າເຮົາຈະໄປຢູ່ກັບອົງພະເຢຊູຄຣິດເຈົ້າ ບ່ອນທີ່ສຸກກະເສີມສຳລານຕະຫຼອດໄປເປັນນິດເນາະ. ມີແຕ່ສອງທາງເທົ່ານັ້ນ. ຖ້າເຮົາຮັບເອົາອົງພະເຢຊູຄຣິດເຈົ້າ ເຮົາກໍຈະໄດ້ໄປຢູ່ກັບພະອົງໃນຟ້າສະຫວັນ ບ່ອນທີ່ສຸກ ບ່ອນທີ່ສຸກກະເສີມຕະຫຼອດໄປເປັນນິດເນາະ. ເພາະວ່າບໍ່ໄດ້ກັບມາເກີດອີກເດ້ ພໍ່ແມ່ພີ່ນ້ອງ ບໍ່ຄືທີ່ວ່າເຮົາໄດ້ເປັນຊາວພຸດມາກ່ອນເນາະ. ເພິ່ນໄດ້ສອນໄວ້ວ່າ ວຽນວ່າຍຕາຍເກີດຢູ່ໃນໂລກນີ້ ບັກຫຼາຍໆປີ ບັກຫຼາຍໆອັນນາຊາດ ກໍບໍ່ໄດ້ໄປສະຫວັນຈັກເທື່ອເນາະ. ເພາະວ່າເພິ່ນເວົ້າວ່າ ເພິ່ນສອນໄວ້ວ່າ ຖ້າເຮົາເຮັດສິ່ງທີ່ບາບຢູ່ໃນໂລກນີ້ເນາະ ເຮົາຂ້າມົດໂຕໜຶ່ງ ຊາດໜ້າເຮົາກໍຈະມາເກີດເປັນມົດກ່ອນ ໃຊ້ກຳໂຕນັ້ນກ່ອນ. ແລ້ວພໍ່ແມ່ພີ່ນ້ອງຄິດວ່າເຮົາຂ້າຫຼາຍຢ່າງຢູ່ບໍ່? ຢູ່ໃນຍຸງເດ້ ເຮົາຂ້າຫຼາຍຢູ່ບໍ່ເນາະ? ຈັກຊາດເຮົາຊິມາເກີດແທນນັ້ນ ແປວ່າໄປຫາພະເຈົ້າບໍ່ໄດ້ ໄປສະຫວັນບໍ່ໄດ້ເນາະ. ແປວ່າມີແຕ່ວຽນວ່າຍຕາຍເກີດຢູ່ໃນໂລກນີ້. ສາສະໜາທີ່ວ່າເຂົາເຈົ້າບໍ່ແມ່ນອັນຄວາມຈິງເນາະ ບໍ່ແມ່ນພະເຈົ້າອັນແທ້ຈິງ ເພິ່ນສອນໄວ້ແບບຊັ້ນ. ແປວ່າບໍ່ໃຫ້ເຮົາຂ້າແມ່ນຫຍັງ ມັນກໍບໍ່ໄດ້ ເຮົາເປັນມະນຸດເນາະ ເຮົາຕ້ອງຢູ່ຕ້ອງກິນ. ເຮົາຍ່າງໄປຕາມຫົນທາງນີ້ ເຮົາຊິຂ້າ ເຮົາກໍຊິຢຽບໂດຍບໍ່ຮູ້ຈັກກະດີເນາະ ຢຽບມົດຢຽບແມງ ເຮົາກໍຊິມາໃຊ້ກຳຢູ່ຫັ້ນແມ່ນບໍ່? ຄັນເວົ້າຕາມສາສະໜາພຸດເນາະ. ແຕ່ວ່າພະເຢຊູເພິ່ນໄດ້ມາໄຖ່ບາບຂອງພວກເຮົາໝົດແລ້ວ. ມີແຕ່ເຊື່ອໃນອົງພະເຢຊູຄຣິດເທົ່ານັ້ນ ເຮົາກໍໄດ້ໄປສະຫວັນເນາະ. ຂ້ານ້ອຍມີເຊື່ອໃນອົງພະເຢຊູຄຣິດເນາະ ທີ່ພະອົງໄດ້ມີຄວາມຮັກອັນຍິ່ງໃຫຍ່ໄດ້ມອບໃຫ້ກັບເຮົາ. ພະເຈົ້າເພິ່ນຮັກເຮົາຕະຫຼອດມາເນາະ ແລ້ວກໍເພິ່ນຈະຮັກເຮົາຕະຫຼອດໄປອີກດ້ວຍ ບໍ່ມີວັນປ່ຽນແປງ. ພະເຈົ້າບໍ່ປ່ຽນແປງ ມີແຕ່ວ່າເຮົານີ້ຊິຮັບເອົາບໍ່ ຄວາມຮັກຂອງພະອົງທີ່ມີໃຫ້ກັບເຮົາ. ເຮົາຊິຮັບເອົາ ແລ້ວເຮົາຊິເຮັດສິ່ງໃດກັບຄວາມຮັກຂອງພະອົງນັ້ນເນາະ ແມ່ນຂຶ້ນກັບເຮົາເອງ. ເຮົາຕ້ອງເປັນຜູ້ຮັບເອົາ. ພະອົງເພິ່ນໃຫ້ສິດເສລີພາບກັບເຮົາທຸກຄົນເນາະ ໃຫ້ເຮົາຮັບເອົາດ້ວຍຕົນເອງ. ພະອົງ ແມ່ນຢູ່ ພະອົງມີລິດເດດອຳນາດ ພະອົງຈະເຮັດໃຫ້ວ່າ ໂອເຄ ຜູ້ນີ້ເຊື່ອ ພະອົງຢາກວ່າ ໄອ້ສຸກເຊື່ອເດີ ຊິກະເຊື່ອປັບໂລດໄດ້ເນາະ. ແຕ່ວ່າພະເຈົ້າໃຫ້ສິດເສລີພາບຂອງເຮົາ ໃຫ້ເຮົາເລືອກເອົາເອງ. ເພາະສະນັ້ນ ໃຫ້ເຮົາເລືອກເອົາເອງວ່າເຮົາຊິຮັບເອົາຄວາມຮັກຂອງພະອົງທີ່ມີໃຫ້ແກ່ເຮົານີ້ບໍ່ ຫຼືບໍ່ເນາະ. ຂ້ານ້ອຍມີ ສຸດທ້າຍ ຂ້ານ້ອຍມີສະຕໍຣີເນາະ ມີນິທານ ບໍ່ແມ່ນນິທານເນາະ ຄວາມຈິງ ເລື່ອງເຮືອໄທແທນິກເນາະ. ພໍ່ແມ່ພີ່ນ້ອງກໍຊິໄດ້ເບິ່ງໜັງໄທແທນິກ 1997 ໄທແທນິກ ເປັນໜັງທີ່ເຂົາເຈົ້າສ້າງຂຶ້ນໃນເຮືອເນາະ ເຮືອທີ່ວ່າຜູ້ທີ່ສ້າງເຮືອຂຶ້ນມາ ລາວວ່າເຮືອຄັນນີ້ ເຮືອລຳນີ້ບໍ່ມີຈົມ ເຮັດຫຍັງກໍບໍ່ຈົມ ແມ້ແຕ່ພະເຈົ້າກໍເຮັດຈົມໃຫ້ບໍ່ໄດ້ ລາວເວົ້າໄປຊັ້ນ ລາວເວົ້າປະໝາດພະເຈົ້າ ລາວວ່າພະເຈົ້າເຮັດກໍບໍ່ຈົມ ພະເຈົ້າມາເຮັດຈົມກໍບໍ່ໄດ້ ລາວວ່າ ມັນກໍເລີຍຈົມເນາະ. ພໍ່ແມ່ພີ່ນ້ອງກໍໄດ້ເບິ່ງໜັງ ແລ້ວກໍມີເລື່ອງຫຼາຍເລື່ອງທີ່ເຂົາເຈົ້າເອົາມາເລົ່າສູ່ກັນຟັງເນາະ ແຕ່ມີເລື່ອງນີ້ທີ່ເຂົາເຈົ້າບໍ່ຮູ້ຈັກ ທີ່ເຂົາເຈົ້າບໍ່ໄດ້ເລົ່າກັນ. ຢູ່ໃນເຮືອໄທແທນິກນັ້ນມີພາສເຕີຜູ້ໜຶ່ງ ຊື່ລາວແມ່ນຈອນ ຮາເປີ ລາວຊິມາເທດສະໜາຢູ່ໂບດແຫ່ງໜຶ່ງເນາະ ຢູ່ໃນອາເມລິກາ. ໂບດນັ້ນກໍຊື່ວ່າ ໂບດນັ້ນຊື່ວ່າ Moody Church ເນາະ Moody Church. ລາວຊິມາເທດສະໜາ ບໍ່ແມ່ນແຕ່ເທດສະໜາເນາະ ເຂົາເຈົ້າຊິເອົາລາວມາເປັນພາສເຕີຢູ່ໃນໂບດນັ້ນເນາະ. ລາວກໍໄດ້ຂຶ້ນເຮືອໄທແທນິກກັບລູກລາວເນາະ ລູກສາວລາວຜູ້ໜຶ່ງ ລູກສາວລາວມີແຕ່ອາຍຸ 6 ປີ. ໃນເມື່ອທີ່ຢູ່ໃນເຮືອນັ້ນ ໃນເມື່ອທີ່ເຮືອໄປຕຳກ້ອນນ້ຳແຂງນັ້ນເນາະ ນ້ຳແຂງໃຫຍ່ ໃນເຮືອໄປຕຳແລ້ວ ເຂົາເຈົ້າຮູ້ວ່າເຮືອຊິຈົມ ເຂົາເຈົ້າກໍບອກໃຫ້ຄົນເຂົ້າໃນເຮືອ ໄລຟ໌ໂບດເນາະ ເຮືອນ້ອຍທີ່ເຂົາເຈົ້າເອົາແຂນໄວ້ຕາມແຄມ ທີ່ວ່າ ບັດນີ້ໃນຂຶ້ນເຮືອຫັ້ນ ເຂົາເຈົ້າກໍໃຫ້ພວກ first class ຂຶ້ນກ່ອນເນາະ first class ຂຶ້ນ ແລ້ວກໍ second class ຂຶ້ນ ແລ້ວກໍຜູ້ໃດມີເດັກນ້ອຍຂຶ້ນ ແມ່ນບໍ່? ໃຫ້ເດັກນ້ອຍກັບພໍ່ແມ່ເດັກນ້ອຍຂຶ້ນ. ພາສເຕີຜູ້ນີ້ລາວມີສິດຂຶ້ນເນາະ ລາວມີສິດຂຶ້ນໄດ້ ເພາະວ່າລາວມີລູກນ້ອຍ ແລ້ວລາວກໍຢູ່ second class ເນາະ. ແຕ່ວ່າລາວອຸ້ມເອົາແຕ່ລູກລາວຂຶ້ນ ລາວຍໍລູກລາວໃຫ້ຂຶ້ນເຮືອ ແລ້ວລາວບໍ່ຂຶ້ນ. ລາວແລ່ນຢູ່ຕາມເຮືອຫັ້ນ ແລ່ນໄປປ່າວປະກາດໃຫ້ພໍ່ແມ່ພີ່ນ້ອງຢູ່ໃນເຮືອທີ່ບໍ່ຮູ້ຈັກພະເຈົ້າ ໃຫ້ເຂົາເຈົ້າຮັບເອົາພະເຈົ້າເນາະ. ລາວກໍແລ່ນໄປເຫັນຜູ້ໃດ ລາວກໍບອກວ່າ ພະເຈົ້າຮັກເຈົ້າເດີ ພະເຢຊູຮັກເຈົ້າ ເຈົ້າຊິຮັບເອົາພະເຢຊູບໍ່? ລາວຖາມເຂົາເຈົ້າ ຄັນຮັບເອົາແລ້ວ ລາວກໍອະທິຖານໃຫ້. ລາວແລ່ນຢູ່ເຮືອຊອກຫາແຕ່ຄົນ ລາວປະກາດໃຫ້ເຂົາເຈົ້າມາຮັບເອົາພະເຢຊູ ຈົນວ່າເຮືອຈົມເນາະ ເຮືອຈົມ ເຮືອຈົມລົງປັບ ມີຄົນຫຼາຍຄົນທີ່ບໍ່ໄດ້ຂຶ້ນເຮືອເນາະ ບໍ່ໄດ້ຂຶ້ນເຮືອນ້ອຍຫັ້ນນະ ເຂົາເຈົ້າກໍຊິມີແມ່ນຫຍັງຟູຢູ່ ເຂົາເຈົ້າກໍຊິກອດເນາະ ກອດໄມ້ ກອດແມ່ນຫຍັງທີ່ມັນຟູຂຶ້ນ ເຂົາເຈົ້າກໍຊິລອຍຢູ່. ພາສເຕີຜູ້ນີ້ ພາສເຕີຈອນນີ້ ລາວກໍລອຍໄປປະກາດ ພໍ່ແມ່ພີ່ນ້ອງ ຂະໜາດນ້ຳບັກເຢັນໆ ຂາລາວຊິຈັງຢູ່ແລ້ວ ລາວກໍລອຍໄປ ເຫັນຜູ້ໃດລາວກໍປະກາດ ລາວກໍຖາມວ່າ ເຈົ້າຮູ້ຈັກພະເຢຊູບໍ່? ເຈົ້າຊິຮັບເອົາພະເຢຊູບໍ່? ຖາມເຂົາເຈົ້າ ເຂົາເຈົ້າຮັບ ອະທິຖານໃຫ້ ລາວກໍລອຍຊອກຫາຄົນຢູ່ ລອຍຊອກຫາຄົນ ລາວກໍປະກາດຢູ່. ມີຊາຍຜູ້ໜຶ່ງເນາະ ມີຊາຍຜູ້ໜຶ່ງ ລາວລອຍໄປຫາເທື່ອທີໜຶ່ງ ແມ່ຊາຍຜູ້ນັ້ນລາວກໍຈັບໄມ້ເນາະ ລາວກໍກອດໄມ້ຢູ່. ພາສເຕີຈອນລອຍໄປຫາ ຖາມລາວວ່າ ເຈົ້າຊິຮັບເອົາພະເຢຊູບໍ່? ລາວວ່າບໍ່ຮັບ. ຊາຍຜູ້ນັ້ນລາວວ່າ ບໍ່ ຂ້ອຍບໍ່ຮັບ. ລາວກໍລອຍໄປຊອກຫາຜູ້ໃໝ່. ເທື່ອທີສອງລາວລອຍມາຫາຜູ້ນັ້ນອີກ ມາຖາມລາວອີກ ຜູ້ນັ້ນຕົກລົງຮັບເນາະ. ຊາຍຜູ້ນັ້ນຫັ້ນຕົກລົງວ່າຮັບເອົາພະເຢຊູ. ຫຼັງຈາກຊາຍຜູ້ນັ້ນວ່າຮັບເອົາພະເຢຊູແລ້ວ ພາສເຕີຈອນຫັ້ນລາວກໍຈົມ ລາວກໍຈົມນ້ຳຕາຍ. ແຕ່ວ່າຮູ້ໄດ້ຈັ່ງໃດໃນສະຕໍຣີໂຕນີ້ເນາະ ກໍຮູ້ໄດ້ຍ້ອນຜູ້ຊາຍຜູ້ນັ້ນເນາະ. ຊາຍຜູ້ນັ້ນໃນເມື່ອ 4 ປີເນາະ 4 ປີຫຼັງຈາກເຮືອໄທແທນິກຈົມ ເຂົາເຈົ້າມາປະຊຸມກັນ ມາຊຸມກັນ ພວກທີ່ວ່າຍັງເຫຼືອຊີວິດເນາະ ພວກທີ່ຍັງລອດຊີວິດຈາກເຮືອໄທແທນິກ ເຂົາເຈົ້າມາຊຸມກັນແຕ່ລະປີ ແຕ່ລະປີ. ໃນປີທີ 4 ຊາຍຜູ້ນັ້ນລາວຈຶ່ງຂຶ້ນມາເວົ້າເລື່ອງນີ້ໃຫ້ຄົນຟັງເນາະ ເລື່ອງພາສເຕີມູດີ ລາວມາເວົ້າໃຫ້ຄົນຟັງວ່າ ລາວລອດໄດ້ຈັ່ງໃດເນາະ ລາວລອດໄດ້ຈັ່ງໃດ ລາວຮັບເຊື່ອພະເຢຊູຈັ່ງໃດ ຍ້ອນວ່າພາສເຕີຈອນນີ້ ລາວເປັນຜູ້ສຸດທ້າຍທີ່ພາສເຕີຈອນປະກາດໃຫ້ລາວ ແລ້ວລາວຮັບເອົາ ເພາະວ່າລາວຮັບເອົາແລ້ວ ພາສເຕີຈອນກໍຈົມນ້ຳຕາຍເນາະ. ລາວມາເວົ້າແລ້ວເລື່ອງນີ້ຈຶ່ງມີຄົນຮູ້ ແລະ ຫຼັງຈາກທີ່ວ່າຄົນຮູ້ຈັກໄດ້ຊັ້ນເນາະ ບັດນີ້ພວກເຈົ້າຂອງເຮືອໄທແທນິກເນາະ ເຂົາເຈົ້າມາເຮັດປ້າຍໃນບ່ອນທີ່ເຂົາເຈົ້າຂຶ້ນເຮືອ. ແຕ່ກີ້ເຂົາເຈົ້າມີປ້າຍ ເຂົາເຈົ້າມີ first class, second class, third class. First class ເຂົ້າທາງນີ້ second class ເຂົ້າທາງນີ້ third class ເຂົ້າທາງນີ້. ຫຼັງຈາກທີ່ວ່າເຂົາເຈົ້າໄດ້ຍິນຊາຍຜູ້ນີ້ເວົ້າປັບ ເຂົາເຈົ້າມາເຮັດແຕ່ສອງປ້າຍ. ປ້າຍທີໜຶ່ງເພິ່ນວ່າ known to be saved, ປ້າຍທີສອງເພິ່ນວ່າ known to be lost. ໂອເຄ ປ້າຍທີໜຶ່ງຫັ້ນວ່າເປັນຜູ້ທີ່ຮູ້ຈັກວ່າໄດ້ຮັບການໄຖ່ແລ້ວ. ປ້າຍທີສອງເພິ່ນວ່າເປັນຜູ້ທີ່ຮູ້ຈັກວ່າຍັງຫຼົງເສຍຢູ່ເນາະ ຄືວ່າຜູ້ບໍ່ເຊື່ອ. ບັດນີ້ຂຶ້ນເຮືອຫັ້ນບໍ່ມີສາມແຄລສຕໍ່ໄປ ມີແຕ່ວ່າຜູ້ທີ່ເຊື່ອ ຜູ້ທີ່ຮັບເອົາອົງພະເຢຊູຄຣິດ ແລ້ວກໍຜູ້ທີ່ບໍ່ທັນເຊື່ອເຂົ້າທາງນີ້ເນາະ ຜູ້ທີ່ເຊື່ອແລ້ວເຂົ້າທາງນີ້. ເພາະສະນັ້ນ ຂ້ານ້ອຍເອົາອັນນີ້ມາເລົ່າສູ່ພໍ່ແມ່ພີ່ນ້ອງຟັງວ່າ ພໍ່ແມ່ພີ່ນ້ອງທີ່ຈະເຂົ້າໄປໃນທີ່ວ່າປ້າຍທາງທີ່ວ່າເປັນທີ່ຮູ້ຈັກວ່າໄດ້ຮັບການໄຖ່ບໍ່ ຫຼືພໍ່ແມ່ພີ່ນ້ອງທີ່ວ່າຈະເຂົ້າໄປທາງທີ່ວ່າເປັນທີ່ຮູ້ຈັກວ່າຍັງຫຼົງເສຍຢູ່ເນາະ. You wanna go to the known to be saved or you want to go to known to be lost? ເນາະ ມື້ນີ້ໃຫ້ພໍ່ແມ່ພີ່ນ້ອງໄດ້ເລືອກເອົາເນາະ ທີ່ວ່າຈະເຂົ້າໄປທາງໄດ້ຮັບການໄຖ່ແລ້ວບໍ່ ຫຼືວ່າຊິຍັງຫຼົງເສຍຢູ່ເນາະ. ເພາະວ່າຕາມທີ່ຂ້ານ້ອຍບອກຫັ້ນແຫຼະເນາະ ເຮົາເປັນຜູ້ເລືອກເອງເນາະ ບໍ່ແມ່ນພະເຈົ້າເລືອກໃຫ້ເຮົາໄດ້ ພະເຈົ້າບອກຫົນທາງໃຫ້ເຮົາໝົດແລ້ວ ເຮົາຕ້ອງໄດ້ເລືອກເອົາວ່າຈະຮັບເອົາ ຫຼືບໍ່ຮັບເອົາເນາະ. ເອແມນ. ເຈົ້າອວຍພອນ. ໂອ້ ສະຕໍຣີ ຈັບໃຈຂ້ານ້ອຍຫຼາຍເນາະ ຄືເຫັນນັ້ນແລ້ວກໍຄືເຫັນພໍ່ພີ່ນ້ອງຫຼາຍຄົນທີ່ຕາຍເນາະ ຕະກີ້ນະ 1500 ກວ່າຄົນຕາຍ. ເອແມນ. ໂອເຄ ຂໍຮ່ວມໃຈກັນອະທິຖານເນາະ. ສາທຸການແດ່ພະລາຊາບິດາເຈົ້າ ຂອບພະຄຸນພະອົງ ສຳລັບພະວະຈະນະຂອງພະອົງໃນເຊົ້າວັນນີ້. ຂໍໃຫ້ພວກຂ້ານ້ອຍຈົ່ງເລືອກເອົາທາງທີ່ວ່າ ພວກຂ້ານ້ອຍໄດ້ຮັບການໄຖ່ຈາກອົງພະເຢຊູຄຣິດແລ້ວ ພວກຂ້ານ້ອຍໄດ້ຊີວິດອັນຕະຫຼອດໄປເປັນນິດຈາກອົງພະເຢຊູຄຣິດ ທີ່ພະອົງໄດ້ມາສິ້ນພະຊົນເພື່ອພວກຂ້ານ້ອຍທຸກຄົນ. ຂໍໃຫ້ພວກຂ້ານ້ອຍຈົ່ງຈົດຈຳເອົາຄຳສອນຂອງພະອົງນີ້ໄປໃຊ້ໃນຊີວິດຂອງພວກຂ້ານ້ອຍໃຫ້ເປັນໄປຕາມນ້ຳພະໄທຂອງພະອົງ. ພວກຂ້ານ້ອຍໄດ້ຕິດຕາມພະອົງຕະຫຼອດໄປເຖີດ. ພວກຂ້ານ້ອຍຮັບພະອົງ ແລະ ອະທິຖານມອບທຸກສິ່ງໄວ້ກັບພະອົງ ໃນພະນາມຂອງອົງພະມະຫາເຢຊູຄຣິດເຈົ້າ. ເອແມນ. ເອແມນ. ຕໍ່ໄປເປັນສິນມະຫາສະໜິດເນາະ. ພໍ່ແມ່ພີ່ນ້ອງທີ່ຮັກໃນອົງພະເຢຊູຄຣິດເຈົ້າ, ນີ້ຄືໂຕະຂອງອົງພະເຢຊູຄຣິດ ເພິ່ນໄດ້ຕັ້ງຂຶ້ນໄວ້ເພື່ອເຮົາທຸກໆຄົນ ແລະ ພະອົງເຊີນພວກເຮົາທຸກໆຄົນ ແລະ ພະອົງກໍຍິນດີຕ້ອນຮັບພວກເຮົາທຸກໆຄົນ ທີ່ຢາກຮັບເອົາຂອງຂວັນລ້ຳຄ່າທີ່ພະອົງໄດ້ມີໃຫ້ແກ່ເຮົານີ້. ໃນຄືນທີ່ພະເຢຊູເຈົ້າຈະຊົງຖືກທໍລະຍົດນັ້ນ, ພະອົງໄດ້ຊົງຈັບເອົາເຂົ້າຈີ່ຂຶ້ນມາ ແລະ ເມື່ອໂມທະນາຂອບພະຄຸນແລ້ວ, ພະອົງຊົງຫັກເຂົ້າຈີ່ນັ້ນ ແລະ ຍື່ນໃຫ້ສາວົກຂອງພະອົງ ແລະ ຊົງກ່າວວ່າ, ນີ້ຄືກາຍຂອງເຮົາທີ່ຫັກອອກເພື່ອເຈົ້າທັງຫຼາຍ, ຈົ່ງເຮັດສິ່ງນີ້ເພື່ອເປັນການລະນຶກເຖິງເຮົາ. ແລະ ຢ່າງດຽວກັນນັ້ນ, ພະອົງໄດ້ຊົງຈັບເອົາຈອກຂຶ້ນມາ ແລະ ເມື່ອໂມທະນາຂອບພະຄຸນແລ້ວ, ພະອົງຊົງກ່າວວ່າ, ນີ້ຄືພັນທະສັນຍາອັນໃໝ່ທີ່ເຮົາໄດ້ມີໃຫ້ແກ່ເຈົ້າ, ຄືພະໂລຫິດຂອງເຮົາເອງທີ່ຫຼັ່ງໄຫຼບົນໄມ້ກາງແຂນເພື່ອຄວາມຜິດບາບຂອງເຈົ້າທັງຫຼາຍ. ຈົ່ງເຮັດສິ່ງນີ້ເພື່ອເປັນການລະນຶກເຖິງເຮົາ. ແລະ ທຸກໆຄັ້ງທີ່ເຮົາໄດ້ກິນ ແລະ ດື່ມຈາກຈອກນີ້, ຈົ່ງໃຫ້ເຮົາກິນ ແລະ ດື່ມ ເພື່ອເປັນການລະນຶກເຖິງອົງພະເຢຊູຄຣິດເຈົ້າ, ຈົນກວ່າພະອົງຈະສະເດັດກັບມາຫາພວກເຮົາອີກ. ອາເມນ. ເຮົາຮ່ວມໃຈກັນອະທິຖານ. ສາທຸການແດ່ພະລາຊະບິດາເຈົ້າ, ຂອບພະຄຸນພະອົງສຳລັບພະກາຍ ແລະ ພະໂລຫິດຂອງພະອົງທີ່ໄດ້ສິ້ນພະຊົນບົນໄມ້ກາງແຂນເພື່ອຄວາມຜິດບາບຂອງລູກໆທັງຫຼາຍ. ຂອບພະຄຸນສຳລັບຄວາມຮັກຂອງພະອົງທີ່ມີແກ່ພວກເຮົາທຸກໆຄົນ. ໃນພະນາມພະເຢຊູຄຣິດເຈົ້າ. ອາເມນ. ເຈົ້າ ຂໍເຊີນພໍ່ແມ່ພີ່ນ້ອງ. ດີໃຈກັບນ້ຳຕາອອກ. ສິ່ງນີ້ຄືພະກາຍຂອງຄຣິດທີ່ຫັກອອກ. ນີ້ແມ່ນພະໂລຫິດຂອງຄຣິດໄຫຼອອກ. ອາໂນເຊ ອາໂນເຊ ພະກາຍຂອງຄຣິດ. ແຈກອາຫານເດືອນໜ້າເນາະ, ເດືອນນີ້ກໍໝົດມື້ນີ້ ເດືອນ 9 ວັນທີ 20 ເນາະ, ວັນເສົາວັນທີ 20 ເວລາ 8 ໂມງ. ແຕ່ວ່າຖ້າພໍ່ແມ່ພີ່ນ້ອງຢາກມາຊ່ອຍເພິ່ນກໍມາ 7 ໂມງພຸ້ນເລີຍເນາະ. ແລ້ວກໍຖ້າວ່າມີຜູ້ໃດຕ້ອງການອາຫານ ກໍຂໍເຊີນພໍ່ແມ່ພີ່ນ້ອງໄດ້ບອກເພິ່ນເນາະ ໃຫ້ມາເອົາ. ຮຽນພະຄຳພີ ຊ້ອມເພງ ບໍ່ມີຊ້ອມເພງເນາະອາທິດນີ້ ເພາະວ່າອາທິດໜ້າເຮົາຊິຮ່ວມກັບອາເມລິກາ ວັນພະຫັດເວລາ 6 ໂມງແລງ. ນີ້ບໍ່ມີຊ້ອມເພງ. ຮຽນພະຄຳພີໂດຍ ເຮົາບໍ່ມີຊ້ອມເພງ ແຕ່ຖ້າພໍ່ແມ່ພີ່ນ້ອງຜູ້ໃດມີເພງພິເສດຢາກຊ້ອມຫັ້ນນະ ກໍຊ້ອມໄວ້ໄດ້ ວັນພະຫັດຫັ້ນນະ. ແຕ່ວ່າເຮົາມີຄືເກົ່າຢູ່ແລ້ວ ແບບວ່າເຮົາມາຮ່ວມໃຈກັນ ມີສາມັກຄີທຳເນາະ ແບບເຮົາມາແບບພັດລັອກຫັ້ນນະເນາະ ແລ້ວເຮົາກໍຮຽນພະຄຳພີນຳກັນ ແລ້ວກໍເຮົາຊິບໍ່ໄດ້ຊ້ອມເພງ ເພາະວ່າເຮົາຕໍ່ໄປແບບ ພາສເຕີນີ້ລາວໄດ້ບອກວ່າ ພວກເຮົາໄປຮ່ວມກັນເນາະ ແຕ່ວ່າຄັນຜູ້ໃດມີເພງພິເສດ ຫຼືວ່າຜູ້ຍິງເຮົາທີ່ເຮົາຈະຊ້ອມເພງສຳລັບສະຕີ ເຮົາກໍພາກັນຊ້ອມຫັ້ນນະ. ໂອ້ຍ ຍັງບໍ່ທັນຮອດສະຕີເລີຍເນາະ. ໂດຍ ວັນທີ ອາທິດໜ້າ. ແມ່ນໆ. ທິດໃນເນາະ ເພາະວ່າເຮົາຊິມີຊ້ອມຢູ່ ແຕ່ວ່າເຮົາຊິບໍ່ໄດ້ບອກວ່າ ໂອ້ ອັນນີ້ນີ້ນະ. ໂອເຄ ໂອເຄ ແລ້ວກໍສະຕີເນາະ ແມ່ນເດືອນ 9 ວັນທີ 13 ເນາະ. ທິດຕໍ່ໄປເນາະ ທິດເນາະ ບໍ່ແມ່ນທິດໃນເນາະ ທິດໜ້ານີ້ບໍ່ແມ່ນເທື່ອ ແລ້ວກໍທິດຕໍ່ໄປຫັ້ນແມ່ນອີກແຕ່ສອງທິດເນາະ ໂບດ Covenant ເນາະ ບຸລຸດໄປຮ່ວມກໍໄດ້. ເປັນວັນເສົາ 9 ໂມງຮອດ ວັນເສົາ ເວລາ 9 ໂມງ ເວລາ 9 ໂມງກໍສະຕາດ ເລີ່ມ 9 ໂມງເນາະ. ວັນເສົາວັນທີ 13. ໂອເຄ ເຮົາຮ່ວມໃຈກັນຮ້ອງເພງສຸດທ້າຍເນາະ. ຂໍໃຫ້ພະຄຸນ, ຄວາມຮັກ ແລະ ສັນຕິສຸກທີ່ມາຈາກອົງພະເຢຊູຄຣິດເຈົ້າ ຈົ່ງສະຖິດຢູ່ກັບພໍ່ແມ່ພີ່ນ້ອງທຸກໆທ່ານຕະຫຼອດໄປ. ອາເມນ.